ໃຈໂຫດຮ້າຍປ່າເຖື່ອນ ບໍ່ຄືຄົນສະໄໝກ່ອນ. ຄົນສະໄໝກ່ອນຖືກປູກຝັງໃຫ້ເປັນຄົນດີ ໃຫ້ຊື່ສັດ. ຂ້າພະເຈົ້າຖືກປູກຝັງມາແນວນັ້ນ. ມາຮອດດຽວນີ້ ຂ້າພະເຈົ້າກໍນຳເອົາຄຳສອນ ຄຳປູກຝັງເຫຼົ່ານັ້ນມາ. ຊື່ສັດ, ບໍ່ຄົດບໍ່ລ້ຽວ, ບໍ່ເອົາປຽບຄົນອື່ນ, ນັບຖືຜູ້ໃຫຍ່ໄມ້ສູງ, ຄູບາສາສະໜາ, ຄູບາອາຈານ. ນີ້ແມ່ນຖືກປູກຝັງມາແນວນັ້ນ. ມາເຫັນໃນຕ່າງປະເທດເຂົາກໍເປັນແນວນັ້ນ. ເຂົາມີລະບຽບວິໄນ, ເຂົາເຄົາລົບ. ຂ້າພະເຈົ້າຊື່ນຊົມການປົກຄອງໃນຕ່າງປະເທດ. ນີ້ ຢາກເຫັນໃນຕ່າງປະເທດນີ້, ຢາກເຫັນການປົກຄອງໃນຕ່າງປະເທດນີ້ ໄປເຖິງປະເທດລາວ ໃຫ້ຄົນລາວເຂົ້າໃຈ. ຄູ່ມື້ນີ້ລາວບໍ່ໄດ້ເປັນລາວ, ຫົວເປັນແກວ ແອວເປັນລາວ, ນິຍົມເຈັກ ນິຍົມຈີນ, ກຽດຊັງລາວດ້ວຍກັນ, ດູຖູກຢຽດຫຍາມກັນ, ກົດຂີ່ຂົ່ມເຫງກັນ, ທຳລາຍກັນຄົນລາວ. ບັກສອນໄຊແລ່ນໄປຫວຽດນາມ ໄປລາຍງານເຂົາຢູ່ຕະຫຼອດ. ມັນຊິບໍ່ໄປລາຍງານຈັ່ງໃດ? ບັກແກວຫົວຂອດ, ໂຄດພໍ່ໂຄດແມ່ມັນກໍເປັນແກວ. ມັນນິຍົມຊົມຊອບຕັ້ງແຕ່ແກວ, ແຕ່ມັນທຳລາຍຄົນລາວ, ມັນປ່ອຍປະເທດລາວ, ປ່ອຍຄົນລາວຍາກຈົນ ທຸກຍາກລຳບາກ, ມັນຈະໄດ້ກົດຂີ່ຂົ່ມເຫງ, ມັນຈະໄດ້ຢຽບຫົວໄວ້. ມັນເອົາແຕ່ລູກແຕ່ຫຼານມັນ, ເອົາແຕ່ຄອບຄົວມັນມາຢູ່ໃນອຳນາດ, ສະຖາປະນາຕົວເອງມາຢູ່ໃນອຳນາດ. ເຫັນບໍ່ລະ? ມັນບໍ່ໄດ້ເຮັດຫຍັງ, ມັນເອົາເບິດຄອບຄົວມັນ ເບິດຕະກຸນມັນມາເປັນຜູ້ນຳ. ເໝືອນດັ່ງມັນວ່າເປັນຄອບຄົວມັນເປັນຜູ້ນຳ. ຄົນລາວຍັງບໍ່ຮູ້ເມື່ອຫວາ? ຍັງບໍ່ຕື່ນຫວາ? ຖາມວ່າມັນມີດີຫຍັງ ພວກແກວພວກນີ້ນະ? ມັນບໍ່ໄດ້ເປັນລາວ. ມັນເຕັ້ນຂຶ້ນເທິງຟ້າ, ມັນຊິໄປຢູ່ສະຫວັນ, ມັນກໍບໍ່ແມ່ນລາວ. ຄວາມຮູ້ສຶກມັນບໍ່ແມ່ນລາວ. ມັນບໍ່ໄດ້ສົນໃຈຈະໃຫ້ຄົນລາວນີ້ມີໂອກາດແຂ່ງຂັນກັນ, ມີໂອກາດຊ່ວງຊິງກັນມາປົກຄອງ ແລະ ບໍລິຫານຊາດໃຫ້ມັນໝັ້ນຄົງ, ໃຫ້ມັນຖືກຕ້ອງ. ບໍ່ມີ. ພວກທີ່ຫຼົງໄຫຼໃຝ່ຝັນຢູ່ທຸກວັນນີ້ ມັນເປັນລາວ ຫຼື ມັນເປັນຄວາຍ ຫຼື ມັນເປັນຜີ? ພວກທີ່ລືມຕົວເອງຢູ່ທຸກມື້ນີ້ ມັນເປັນໃຜ? ໃຫ້ໄປຕັ້ງຄຳຖາມໃສ່ຕົວເອງເດີ້. ຄົນລາວດ້ວຍກັນເປັນຫຍັງບໍ່ນິຍົມກັນ? ເປັນຫຍັງບໍ່ນັບຖືກັນ? ເປັນຫຍັງບໍ່ຮັກແພງກັນລະ? ເປັນຫຍັງໄປຈະເອົາເຈັກເອົາແກວພຸ້ນມາຂົ່ມເຫງຄົນລາວລະ? ປານໜຶ່ງມາເວົ້າໃສ່ໝູ່, ມັນໂຈມຕີວ່າຜູ້ນັ້ນບໍ່ດີ ຜູ້ນີ້ບໍ່ດີ, ສັນດານມັນຫັ້ນບໍ່ດີ. ນີ້ ຄຳເວົ້າຄຳນີ້ນະ ໃຫ້ຄົນລາວໄປຄິດຄັກໆ, ໄປພິຈາລະນາຕຶກຕອງເບິ່ງຄັກໆ. ຄົນລາວນາຍເຈັບທໍລະມານບໍ່? ຄັນເຈັບທໍລະມານກໍພ້ອມໄດ້ແລ້ວ, ຕື່ນໄດ້ແລ້ວ. ບອກຄົນລາວ, ບອກພີ່ນ້ອງຕົວເອງທີ່ໄປແຕ່ນອກນີ້ ໃຫ້ເຂົາເຂົ້າໃຈຊະ, ຢ່າຕົວະເຂົາ. ເຈົ້າຢູ່ໃນປະເທດນີ້ ຢ່າຕົວະ, ຢ່າໂຄສະນາຊວນເຊື່ອເຂົາ. ມາເດີ້ ປະເທດລາວຈະເລີນແລ້ວ, ບໍ່ຢາກມາບໍ່ລຸງ, ບໍ່ຢາກມາບໍ່ປ້າ, ວ່າຈັ່ງຊີ້. ຫຼອກລໍ້ເຂົາ ໃຫ້ມາຊື້ນັ້ນໃຫ້ຊື້ນີ້, ມາປຸກເຮືອນປຸກຊານ. ຫຼອກລໍ້ເຂົາເດ້. ຄວາມຈິງບໍ່ເວົ້າໃດ໋ ເຫັນບໍ່? ອັນນີ້ແຫຼະ ຄົນລາວໃນ ມັນຂຶ້ນກັບຄົນລາວຢູ່ໃນນັ້ນ ບໍ່ຮູ້ຈັກການເມືອງ, ຖືກເຂົາຕົວະເຂົາຕົ້ມ ເຂົາຫຼອກເຂົາຫຼອນ ເຂົາລ້າງສະໝອງ ເລີຍກາຍເປັນສະໝອງປູ້ໄປແລ້ວ, ເລີຍຕົວະພີ່ຕົວະນ້ອງຕົວເອງ, ເລີຍໂຄສະນາຊວນເຊື່ອ. ກໍໄປເບິ່ງແດ່ແມ້ ອີຜູ້ແທນລາຊະດອນ ອີລັດຖະມົນຕີ ມາເດ້ພີ່ນ້ອງ ໃຫ້ກັບບ້ານກັບເມືອງ. ກັບໄປແນວໃດລະ? ມັນເອົາຕົວໃດມາຄ້ຳປະກັນ? ກັບໄປເພື່ອຫຍັງລະ? ຖາມແດ່. ເຈັບທໍລະມານແທ້ ເພາະເສຍລູກເສຍຫຼານທີ່ໄປເຮັດເສິກ. ນັ້ນລະ ໄປຮັບຈ້າງ ໄປເປັນທາດບັກທອງລຸນ ໃຫ້ມັນນັ່ງເປັນເທວະດາຢູ່ເຮັດຫຍັງ? ພະເຈົ້າຊີວິດຂອງລາວນີ້ນະ ສຸດດີໃນໂລກ. ບໍ່ຊື້ລົດເປັນຂອງໂຕເອງ, ບໍ່ຊື້ບ້ານເປັນຂອງໂຕເອງ, ບໍ່ເກັບກຳເງິນມາໄວ້ເປັນຂອງໂຕເອງ. ສະບາຍດີ ອາມິໂກ. ບໍ່ເກັບພາສີປະຊາຊົນ, ປານນັ້ນມາໃສ່ຮ້າຍ ໃສ່ຄວາມ ໃສ່ຮ້າຍປ້າຍສີ ເອົາໄປຂ້າໄປແກງ. ຄວາມຢ້ານລື່ນຢ້ານເຫຼືອ, ຄວາມອິດສາບັງບຽດ. ເພິ່ນເກີດມາເປັນເຈົ້າຟ້າໜໍ່ກະສັດ, ປົກຄອງປະເທດດ້ວຍຄຸນນະທຳ, ປົກຄອງປະເທດດ້ວຍຄວາມຢູ່ເຢັນເປັນສຸກ. ມັນລາກສົງຄາມຄອມມິວນິດມາທຳລາຍປະເທດລາວ, ມາສ້າງຄວາມແຕກແຍກ, ມາໃສ່ຄວາມກຽດຊັງ, ໄລ່ຂ້າໄລ່ແກງຕາຍບໍ່ເບິດໄປຢູ່ຕ່າງປະເທດ. ດຽວນີ້ອອກປາກມາຮ້ອງກັບບ້ານ. ພວກເຈົ້າບໍ່ອາຍບໍ? ບໍ່ອາຍປາກບໍ? ບໍ່ອາຍປາກບໍ ມາຮ້ອງກັບບ້ານຫັ້ນນະ? ຂ້າເຂົາບໍ່ຕາຍແລ້ວຮ້ອງເຂົາກັບບ້ານຫັ້ນນະ ບໍ່ອາຍບໍ? ພວກເຈົ້າລືມສັນດານ ລືມກຳພືດພວກເຈົ້າແລ້ວບໍ? ພວກເຈົ້າສະແດງຕົວໃດອອກມາ ຊິມາຄ້ຳປະກັນວ່າໃຫ້ກັບບ້ານ? ຂ້າພະເຈົ້າຢາກຕີນສີກປາກພວກລາວລີງທັງຫຼາຍທີ່ມັນຢູ່ຕ່າງປະເທດນີ້ນະ. ເຫັນບໍ່ພີ່ນ້ອງ? ທີ່ມັນໂຄສະນາຊວນເຊື່ອນະ, ມັນຮູ້ຈັກບໍ່ຄວາມເຈັບປວດ? ມັນຮູ້ຈັກບໍ່ຄວາມເສຍຫາຍ ທີ່ພວກມັນກະທຳຕໍ່ພວກເຮົານັ້ນ? ຕາຍທຸກຕາຍຍາກຢູ່ນ້ຳຂອງ, ໜີຈາກບ້ານຈາກເມືອງ, ລອດລົ້ມລອດຕາຍກ່ອນຊິໄດ້ມາຕ່າງປະເທດ. ມາຕອນນີ້ໄດ້ຢູ່ເຢັນເປັນສຸກແລ້ວ, ຄິດວ່າເພິ່ນເປັນຜູ້ໜຶ່ງ ອອກມາເຄື່ອນໄຫວໂຄສະນາຊວນເຊື່ອ, ຮ້ອງປາວໆ ຢາກໃຫ້ກັບບ້ານ. ໃຫ້ມຶງເມືອໂລດ, ຂົນຄົວມຶງເມືອ, ຂົນລູກຂົນເມຍມຶງເມືອຂາຍໃຫ້ຈີນເດີ. ຄັ້ງນີ້ຖ້າຍັງເກນທະຫານໃໝ່ ມັນບໍ່ໄດ້ອີກແລ້ວ, ເພາະຜູ້ຊາຍໜີໄປໄທເບິດແລ້ວ. ມັນກະຊິຂົນໄປຕາຍກັບຣັດເຊຍຫັ້ນແຫຼະ, ເພາະມັນເປັນໜີ້ຣັດເຊຍ. ຖ້າພວກເຈົ້າຈຳນົນມັນ, ຍອມມັນ, ມັນກະເອົາໄປຕາຍອີກ. ມັນຕາຍຊິເບິດແລ້ວເດ້. ທະຫານຣັດເຊຍກະຕາຍຊິເບິດແລ້ວເດ້. ຖືກຈັບ, ຍົກທຸງຂາວຍອມຈຳນົນ, ຖືກຣັດເຊຍຂ້າເອງຄັນບໍ່ເຮັດ. ສົ່ງເຂົ້າແນວໜ້າແລ້ວ ຖ້າກັບຄືນມາມັນຍິງຖິ້ມ. ສົມນ້ຳໜ້າບໍ່ລະ? ຄັກບໍ່ລະ? ນີ້ແຫຼະ ອັນຕົວຢ່າງຂອງມັນນັ້ນ. ມັນກຽດຊັງອາເມລິກາຫຼາຍ, ດຽວນີ້ມັນເລຍດາກອາເມລິກາຊິຕາຍແລ້ວ. ບັກທອງລຸນນີ້ບໍ່ນານກໍມາເລຍດາກອາເມລິກາແລ້ວ. ມັນບໍ່ມີທາງເລືອກແລ້ວແຫຼະ. ແມ່ນບໍ່? ມັນໄປບໍ່ລອດແລ້ວແຫຼະ. ມັນເປັນທີຂອງພວກເຮົາແລ້ວ ທີ່ຈະຕ້ອງຈັດການມັນນະ, ທີ່ຈະຕ້ອງເປີດເຜີຍຄວາມຈິງນັ້ນ, ມັນເປັນທີຂອງພວກເຮົາແລ້ວ. ດ່າອາເມລິກາ, ແຕ່ຕອນນີ້ຕ້ອງການການຊ່ວຍເຫຼືອຈາກອາເມລິກາເດີ ພີ່ນ້ອງຄົນລາວໃນປັດຈຸບັນນີ້ນະ. ລັດຖະບານຄືກັນ, ໂລກເຂົາບໍ່ໃຫ້ແລ້ວ, ເຂົາຕັດແລ້ວ, ເຂົາບີບແລ້ວ, ຢູໂຣບເຂົາກໍບໍ່ໃຫ້ແລ້ວ. ຕອນນີ້ແລ່ນຫາອາເມລິກາແລ້ວ, ແລ່ນໄປຣັດເຊຍ ມັນກໍມີຕັ້ງແຕ່ເອົາປະໂຫຍດ, ມັນມີແຕ່ທວງໜີ້. ແລ່ນໄປຫາຈີນ ເຂົາກໍທວງໜີ້, ແລ່ນໄປຫາປະເທດໃດ ເຂົາກໍທວງໜີ້. ມັນຊິໄປທາງໃດລະ? ເວນກຳຕາມສະໜອງບັກທອງລຸນກັບບັກສອນໄຊແລ້ວ. ອີກບໍ່ນານ ພີ່ນ້ອງເອີຍ, ຕ້ອງອົດທົນບາກບັ່ນພະຍາຍາມອີກບໍ່ນານ. ສັດຈັງເວອະມະຕະວາຈາ, ຄວາມຈິງເປັນສິ່ງບໍ່ຕາຍ. ຂ້າພະເຈົ້າຈົດຈຳຕັ້ງແຕ່ອາຍຸ 20 ກວ່າປີ ຈົນຮອດ 70 ກວ່າປີມານີ້, ພະຍາຍາມເປີດເຜີຍຄວາມຈິງ, ພະຍາຍາມເວົ້າຄວາມຈິງ ໃຫ້ຄົນລາວທີ່ເກີດໃໝ່ ທີ່ບໍ່ຮູ້ທີ່ຮູ້ແດນ, ພະຍາຍາມສາຍສະປອດໄລໃຫ້ເຫັນ, ເປີດຄວາມຈິງໃຫ້ເຫັນ ແລ້ວໄປຄົ້ນຄວ້າພິຈາລະນາແມ່ນຈິງຫຼືບໍ່. ຄັນຍັງບໍ່ເຊື່ອ ກໍຖາມປະຫວັດສາດຄົນໄທທີ່ເຂົາບັນທຶກໄວ້. ພີ່ນ້ອງຄົນໄທມີບັນທຶກໄວ້ ທຸກສິ່ງທຸກຢ່າງ ມັນກະທຳກັບຄົນລາວນີ້ນະ ໜ້າເຫຼືອອົດ ພີ່ນ້ອງເອີຍ. ຕະກຸນບັກສອນໄຊນີ້ ທຳລາຍລາວທັງປະເທດ ພີ່ນ້ອງ. ຕະກຸນນີ້ນະ ມັນທຳຄວາມຈິບຫາຍແກ່ບ້ານແກ່ເມືອງ. ຊັບສົມບັດ ຊັບພະຍາກອນ ບໍ່ແຮ່ ແມ່ນຕະກຸນສອນໄຊນີ້ລ້າງຜານແຜ່ນດິນ. ຈົດຈຳໃສ່ບັນປະຫວັດສາດເອົາໄວ້. ບັກທອງລຸນກໍເປັນເຄື່ອງມືສ່ວນໜຶ່ງຂອງການລ້າງຜານປະເທດຊາດບ້ານເມືອງອັນນີ້. ນີ້ແຫຼະພີ່ນ້ອງ. ດັ່ງນັ້ນໃຫ້ພີ່ນ້ອງຕັ້ງໃຈຮ່ວມມືກັນພີ່ນ້ອງ. ອີກບໍ່ນານ ມະຫາອຳນາດສະຫະລັດອາເມລິກາເຂົາຈະມາຢ້ຽມທາງເອເຊຍ. ຫຼັງຈາກເຂົາແລ້ວເລື່ອງບັນຫາຄິວບາ, ບັນຫາອີຣານ, ອີຣານນີ້ກໍບໍ່ດົນ, ໂດນັລ ທຣຳບອກວ່າເກືອບວ່າຊິຖະຫຼົ່ມຕື່ມອີກລະວານນີ້ນະ. ຖະຫຼົ່ມໄປມັນຕາຍຫຼາຍແລ້ວ. ອິດສະຣາແອນກໍຖະຫຼົ່ມ, ອາເມລິກາກໍຖະຫຼົ່ມ. ບາດນີ້ມັນໂທບອກວ່າຂໍໂຈະກ່ອນ, ຂໍເຈລະຈາ, ຂ້ອຍໄປເຊັນຢູ່ຢູໂຣບ, ຂໍໂຈະ, ມັນແກ່ເວລາໄປອີກ. ປະເທດປາກິສຖານໂທບອກວ່າໂຈະກ່ອນ, ກຳລັງລົມຢູ່, ເຂົາກຳລັງຕົກລົງ. ມັນສະແດງເຖິງແນວໃດ? ມັນສະແດງເຖິງວ່າອີຣານນີ້ໄປກັນບໍ່ໄດ້. ພວກການເມືອງຢາກຍອມຈຳນົນ, ພວກ ICG ພວກທະຫານຫົວຮຸນແຮງນັ້ນບໍ່ຢາກຍອມຈຳນົນ, ຍິງຍົນອາເມລິກາຕົກໂດຍບໍ່ໄດ້ຕັ້ງໃຈວ່າຊັ້ນ. ບໍ່ໄດ້ຕັ້ງໃຈມັນຊິຍິງຖືກບໍ? ອາເມລິກາເຂົາລາດຕະເວນທຳມະດາ ຕາມສັນຍາກັນນັ້ນ, ໄປຍິງຍົນເຂົາຕົກ, ເຂົາຮ້າຍເຂົາກໍເອົາຄືນແຫຼະ. ໂທມາຮອກໄປ 40-50 ລູກ, ລະເບີດບັກ 2,000 ປອນໜຶ່ງລູກລົງໃສ່ແລ້ວເປັນແນວໃດລະ? ຕັບແຕກແມ່ນບໍ່ລະ? ຕາຍແມ່ນບໍ່ລະ? ແລ່ນໄປຍີ່ປຸ່ນ ຜ່ານມາເຫັນຢູ່ ນາຍົກສອນໄຊໄປຈັບມືນາຍົກຍີ່ປຸ່ນ. ຍີ່ປຸ່ນເຂົາຈັບມືຢູ່ແລ້ວ, ເພາະເປົ້າໝາຍຂອງເຂົາມີຢູ່ແລ້ວ. ເຂົາຊິບີບເຈົ້າປະເທດນ້ອຍໆໃຫ້ຍອມຈຳນົນ. ຍີ່ປຸ່ນເຂົາບໍ່ເສຍເດີ້. ຍີ່ປຸ່ນຕ້ອງກຳລາວແນ່ນອນໃນອະນາຄົດ. ເປົ້າໝາຍຍີ່ປຸ່ນຕ້ອງກຳລາວ, ບີບໃຫ້ຢູ່, ບໍ່ໃຫ້ເປັນຄອມມິວນິດຄືເກົ່າແລ້ວ. ດັ່ງນັ້ນຄົນລາວຕ້ອງຕຽມການໄວ້ເດີ້. ຕຽມການໄວ້. ສະຖານະການໂລກນີ້ ມັນຄ່ອນຂ້າງດີສຳລັບພວກເຮົາ, ເພາະວ່າພວກຝ່າຍປີສາດນີ້ນະ ມັນມີແຕ່ຈະຈິບຫາຍ. ຖ້າຈີນດີ້ນຈະເຮັດສົງຄາມແບບຣັດເຊຍ ກໍຈະເປັນແບບດຽວກັນ. ໂລກນີ້ຈະພາກັນລຸມ. ທາງຢູໂຣບນັ້ນ ຝ່າຍຢູໂຣບກໍລຸມຣັດເຊຍ. ທາງເອເຊຍນັ້ນແມ່ນອາເມລິກາຈັດການ. ຕາເວັນອອກກາງກໍແມ່ນອາເມລິກາຈັດການ. ນີ້ລະ. ສາເຫດມັນບໍ່ຈົບງ່າຍ ເພາະໂຈນຍັງຢູ່ຫັ້ນ ບໍລິເວນອ້ອມແອ້ມອີຣານ. ເຂົາຕັ້ງແກ່ ອາເມລິກາເຂົາແກ່ເວລາໜ້ອຍໜຶ່ງ. ເຂົາເຮັດໃຫ້ປະເທດຂັດຂວາງເຂົານັ້ນເຈັບ. ອັນນີ້ມັນແຜນການອາເມລິກາ. ຄັນເຂົາຢາກໃຫ້ມັນຈົບ ເຂົາຖະຫຼົ່ມໃຫ້ລຽບ. ຖະຫຼົ່ມລຽບແລ້ວກໍແປວ່າລຽບ. ແຕ່ເຂົາບໍ່ຖະຫຼົ່ມ. ເຂົາຊິໃຫ້ມັນເປັນສົງຄາມການເມືອງຕໍ່ໄປ. ອັນນີ້ແມ່ນເປົ້າໝາຍຂອງເຂົາເດີ້. ເປົ້າໝາຍຂອງອາເມລິກາ. ລຸງມາສຶກສາແລ້ວ ອາເມລິກາເຂົາແກ່ເວລາ. ມັນເປັນໂອກາດຂອງເຂົາ. ຄັນຊັ້ນເຂົາກໍຖະຫຼົ່ມເລີຍຕິ. ເປັນຫຍັງບໍ່ຖະຫຼົ່ມ? ເຂົາບໍ່ຢາກໃຫ້ມັນເປັນຄືແບບອີຣັກ. ເຂົາບໍ່ຢາກໃຫ້ມັນເປັນຄືແບບຊີເຣຍ. ເຂົາຢາກໃຫ້ປະຊາຊົນນັ້ນລຸກຂຶ້ນ. ເຂົາແກ່ເວລາໃຫ້ປະຊາຊົນອີຣານ. ໃນຕອນນີ້ ພວກທີ່ບ້າອຳນາດນັ້ນ ມັນກຳລັງຕາຍໄປຢູ່. ຕາຍທາງການເງິນ, ຖືກປິດທຸກດ້ານ, ຄວາມອ່ອນແອມັນແຕກແຍກກັນ. ມັນເປັນເກມການເມືອງນຳໄປພ້ອມເດີ້ພີ່ນ້ອງເດີ້. ຄັນເຮົາຢ່າໄປເບິ່ງຕັ້ງແຕ່ວ່າ ໂອ້ຍ ອາເມລິກາບໍ່ເຮັດແລ້ວ, ອາເມລິກາຍອມແລ້ວ. ອັນນີ້ເບິ່ງແນວໃດກໍໄດ້ເດີ້, ຊິເບິ່ງແນວໃດກໍໄດ້. ບໍ່ແມ່ນເຮລິຄອບເຕີຕົກຄັນດຽວນະ ອາເມລິກາພ່າຍແພ້ ຄືບາງຄົນເວົ້ານະ, ມັນບໍ່ແມ່ນເດີ້ພີ່ນ້ອງເດີ້. ເອີ.